ເນາະ ຜັກໝີ່ຊີຊໍ ອາຫານຕາມທຳມະຊາດ ທຳມະຊາດ. ມື້ນີ້ຄຽງຄູ່ກັບຜູ້ສາວງາມໆ ທັງສອງສາວນີ້ເນາະ ສອນວິທີການເພິ່ນ ລົງໄປ ຖອກລົງ ແລ້ວກໍກວດລົງບາດນີ້ ເອົານ້ຳ ທ່ານຜູ້ຊົມໄດ້ເຫັນນີ້ ໂອ້ ໂອ້ ຫອມ ໃສ່ຕວດໆເລີຍ ເປົ່າ ລົງເລີຍ ເຂົ້າເຄິ່ງກາງນັ້ນ ກວດລົງ ຫ້ອງແບບວ່າ ຫ້ອງແບບໃດ? ນີ້ສອນເມນູເຮັດອັນນັ້ນ ເຫັນຫົວຢູ່ບໍ່? ເຫັນ ເຫັນເທິງຢູ່ເນາະ. ໂດຍ ສອນເມນູເຮັດອ້ອມ ເອີ້ນວ່າອ້ອມຫວາຍເນາະ ອ້ອມຫວາຍ ໃສ່ກະດູກງົວ ໃສ່ຊີ້ນງົວ ບໍ່ແມ່ນກະດູກງົວເນາະ ໃສ່ຊີ້ນງົວ ໜັງງົວ. ເນື່ອງຈາກວ່າຕູ້ເຢັນເຮົາໄຟບໍ່ມາ ໄຟບໍ່ພໍ ຊື້ອີ່ຫຍັງມາກະຖືວ່າກິນບໍ່ກຸ້ມດົນ ເນື່ອງຈາກວ່າໄຟດັບມັນກະເນົ່າກະເໝັນໝົດ ປູປາໜ້າໜຽວກະໄດ້. ອັນນີ້ເຮົາກະມາໂປະອັນນີ້ ປົກກະຕິນີ້ເຮົາຈະຕົ້ມກ່ອນເດ້ ມັນຈະບໍ່ຂົມ ຕົ້ມກ່ອນແລ້ວເຮົາຈະແກງ ແຕ່ວ່າອັນນີ້ເຮົາຊິແກງເລີຍ ໃຫ້ກິນຂົມ ໃຫ້ມັນແບບຂົມໆນິດໜຶ່ງ ມັນມີລົດຊາດເດ້. ເອົາຜ່າຊະກ່ອນ ເພື່ອໃຫ້ມັນໄດ້ຫຼາຍ ໃຫ້ມັນນ້ອຍເນາະ ເພາະວ່າສ້າງມັນຫຼາຍຄົນເດ້ ບໍ່ພໍກິນເດ້ເນາະ ຜ່າປ່ຽງໃຫຍ່ ປະມານນັ້ນ. ແກ້ວຕາກໍຮຽນໄວ້ ສາມສາວຮຽນໄວ້ ໃຜພາເຮັດຈັ່ງໃດ ເພື່ອຮອດແລ້ວເຮືອນນີ້ ເຈົ້າກໍເປັນຫຼາຍເມນູແລ້ວນີ້ ໃຜພາເຮັດນີ້. ຫວາຍນີ້ມັນສາມາດເຮັດກິນໄດ້ຫຼາຍຢ່າງເດ້ ບໍ່ແມ່ນກິນແຕ່ຢ່າງດຽວ ປະມານນີ້. ເອົາແນວແຊ່ນ້ຳໄວ້ເພື່ອບໍ່ໃຫ້ມັນດຳ. ສ່ວນຕົວນີ້ນີ້ແມ່ນເຮົາຕຳ ສົມມຸດວ່າສູດເຮົາມັນບໍ່ມີຢານາງ ເຮົາກໍໃຊ້ອັນນັ້ນທົດແທນ ກໍຄືເຮົາໃຊ້ເປັນໃບມັນແກ້ວເນາະ ທົດແທນ. ເມນູງ່າຍໆ ພີ່ນ້ອງ ເອົາມາເບິ່ງໃກ້ໆ ຈຶບ ນີ້ ໂອເຄ ປະມານນີ້ ຈອກໜຶ່ງ ເດີ. ຫຼັງຈາກນັ້ນເຮົາກໍຄົນແລ້ວໃຫ້ມັນໄດ້ເນື້ອເດ້ ນີ້ ໃຫ້ມັນສີມັນເຂົ້າກັນ. ປະມານນີ້ ດຽວຊິຕົ້ມອັນນັ້ນຈັກໜ້ອຍເນາະ ຄ້ຽວເອົານ້ຳຕົວນີ້ອອກຈັກໜ້ອຍ ເພື່ອໃຫ້ມັນອັນນັ້ນ. ດຽວແປັບໜຶ່ງ ເອົານ້ຳນີ້ກ່ອນ ເຮົາຊິຕົ້ມເອົານ້ຳຂົມອອກກ່ອນ ດຽວມັນຂົມຈົນເກີນໄປແລ້ວຈະກິນບໍ່ໄດ້ເດ້ເນາະ. ໂດຍ ເນາະ. ເອົານ້ຳຂົມມາກ່ອນ ເອົາໃຫ້ມັນຟົດກ່ອນກໍໄດ້. ເພາະວ່າຖ້າສົມມຸດເຮົາບໍ່ເອົານ້ຳຂົມນີ້ອອກ ມັນຊິເສຍລົດຊາດ. ຈື່ບໍ່ມື້ນີ້? ຈື່. ເຮັດເປັນບໍ່ເທື່ອໜ້າ? ຮະ? ແຕ່ແອບຕຳນີ້ບໍ່ຈື່ເດ້. ບໍ່ຈື່ບໍ່? ຈັບ ຂ້ອຍບໍ່ໄດ້ຕຳ. ນີ້ມາເບິ່ງລົດຊາດ ລົດສີສັນມັນນີ້. ນີ້ ອັນນີ້ແຫຼະຄືອ້າຍວ່າໃບມັນແກ້ວນະ ແລ້ວກໍມັນຂຽວ. ໜຶ່ງກໍຄືເຮົາໝ້າເຂົ້າ ແລ້ວເຮົາຈົ່ງເຂົ້າເບືອໄວ້ເນາະ ເຮົາຈົ່ງເຂົ້າເບືອແລ້ວເຮົາກໍຄືເອົາມາຕຳໃສ່ກັບໝາກເຜັດ. ໂດຍ ຕຳໃສ່ໝາກເຜັດປຸບໃຫ້ມັນເລະ ແລ້ວກໍເອົາໃບມັນແກ້ວນີ້ມາບິດໆໆ ເປັນຊິ້ນເປັນຊິ້ນ ແລ້ວມາຖິ້ມໃສ່ນີ້ ຕຳແລ້ວໃຫ້ມັນແຫຼກລະອຽດ. ຫຼັງຈາກນັ້ນເຮົາເອົານ້ຳໃສ່ ມັນກໍຊິໄດ້ສີສັນແບບນີ້. ນີ້ກໍລໍແຕ່ຈັງຫວະ ອ້າຍຈິງ ລໍແຕ່ຈັງຫວະອັນນັ້ນເນາະ. ອ້ອມມື້ນີ້ ເມນູແປກໆ ແຊບ. ໂອ້ ເຫັດພ້ອມ ຊິໃສ່ພ້ອມເລີຍໄດ໋ນີ້ໄດ໋ ປະສົມປະສານເລີຍ ເຮັດລົວເລີຍ ລົວເລີຍນະ ລະບົບລົວເລີຍນະ. ດຽວຕົວນີ້ມາອີກ ຄັກບໍ່ເມນູຂ້ອຍນີ້? ຄັກບໍ່? ຕົ້ມເລີຍ ອັນນີ້ກໍໃສ່ນຳກັນເລີຍ. ເອົານ້ຳເຄັມມັນອອກ. ອັນນີ້ກໍຊິໃສ່ນຳກັນນີ້ລະ ຄົບສຸດ. ເຫັດນີ້ກໍຄືກັນ ລູກໂດດນີ້ກໍຊິລົງນຳກັນນີ້ລະ. ລະເບີດ. ມັກລູກໂດດ ລົງກັນເລີຍ. ເມນູຂອງເຮົາວັນນີ້ແຫຼະ ຈາກຂອງປ່າ ເຫັດປ່າຈາກດົງເນາະ. ນີ້ຄືເຫັດ ມີເຫັດກະຕຸ້ນ ເຫັດກະຕັນບໍ່ໄດ້ ຫຍັບເຂົ້າມາໃກ້ໆກໍໄດ້ ໃຫ້ເຫັນ ໃຫ້ເຫັນໃກ້ໆ ເຫັດຂາວ ນີ້ ມີເຫັດຂາວພ້ອມນີ້ ຂອງແທ້ ເມນູວັນນີ້. ເອົາຝາໝໍ້ນະ ມາກວບອັນນີ້ໃຫ້ມັນແຫ້ງ ໃຫ້ມັນຟົດ. ອີຫຍັງ ແບບນີ້ ໃຫ້ມັນຟົດເດ້. ມື້ໜ້າຖ້າເຈົ້າຢາກກິນແບບອັນນັ້ນ ໃຫ້ເຫັນແກ້ວຕານຳເດີ ເຫັນບໍ່ ໂດຍ ແກ້ວຕາ. ມື້ໜ້າຖ້າສົມມຸດຖ້າເຈົ້າຢາກກິນແຊບໆ ເຮັດຄືອ້າຍເຮັດບໍ່ ນີ້ເຫັນບໍ່ນີ້ ເອົາລ້າງໃຫ້ສະອາດ ບໍ່ຕ້ອງເສຍດາຍນ້ຳ. ສິ່ງສຳຄັນທີ່ຂາດບໍ່ໄດ້ຄືເກືອ. ຄັນສົມມຸດເປັນເຫັດ ເປັນປະເພດເຫັດ ຫຼືວ່າຜັກ ຜັກທີ່ມັນຢູ່ໃນດິນ ຫຼືວ່າບໍ່ຢູ່ໃນດິນກໍຕາມ ເຮົາຕ້ອງເອົາເກືອຂ້າເຊື້ອ. ເກືອນີ້ສຳຄັນສຸດໃນການຂ້າເຊື້ອເນາະ ເຊື້ອແບັກທີເຣຍ ເຊື້ອຫຍັງຕ່າງໆ ທີ່ມັນຢູ່ໃນດິນນັ້ນລະ ມັນຈັ່ງບໍ່ແພ້ທ້ອງເຮົາ. ນີ້ ອັນນີ້ຄືສະອາດສຸດແລ້ວ. ນ້ຳມີຖົກສັດອອກໄກໆ. ແບບນີ້ ງ່າຍໆ. ຄັນເຮົາດຸເຮັດ ຄັນເຮົາດຸເຮັດ ກິນສະອາດ ຢູ່ສະອາດ ສົມມຸດນີ້ເຮົາເຫັນແບບມັນຂັດຫູຂັດຕາ ເຮົາເກັບເລີຍ ເກັບມ້ຽນ ເຮັດກິນແລ້ວເຮົາກໍເກັບມ້ຽນເນາະ. ອັນນີ້ຄືກັນນີ້ ຈັກໜ້ອຍເອົາໄປລ້າງກໍໄດ້ ຕົວນີ້ກ່ອນ. ໃຫ້ເຮົາລ້າງ ເຮົາມ້ຽນລະອຽດເລີຍ. ນີ້ ເອົາ ເຂົ້າມາເບິ່ງໃກ້ໆ ໃນເມນູມື້ນີ້ເນາະ. ເມນູມື້ນີ້ເປັນເມນູປະສົມປະສານພີ່ນ້ອງນີ້ ເປັນເມນູປະສົມປະສານກັນເລີຍ. ຈະມີເຫັດ ກໍຄືອອກຕາມທຳມະຊາດ ມັນບໍ່ແມ່ນຊິຫາກິນໄດ້. ເຫັດນີ້ແມ່ນບໍ່ໄດ້ປູກເນາະ ແຕ່ວ່າຫວາຍນີ້ຄືກັນ ຫວາຍນີ້ກໍປູກກໍໄດ້ ແຕ່ອັນນີ້ເພິ່ນບໍ່ໄດ້ປູກຄືກັນ. ແຕ່ໂຕນີ້ໝາກເຂືອກໍບໍ່ໄດ້ປູກເນາະ ໝາກເຜັດເຮົາປູກເອົາເນາະ. ຜັກໝີ່ຊີຊໍ ອາຫານຕາມທຳມະຊາດ ທຳມະຊາດ. ມື້ນີ້ຄຽງຄູ່ກັບຜູ້ສາວງາມໆ ທັງສອງສາວນີ້ເນາະ. ນີ້ທັງນ້ອງແກ້ວຕາ ແລ້ວກໍນ້ອງວາສະໜາ ແລ້ວກໍທິດາ ກຳລັງເມືອເອົາໝໍ້ກະທະ ເພິ່ນວ່າເນາະ ເພື່ອຈະມາເຮັດເມນູທອດໄຂ່. ເມນູທອດໄຂ່ ບໍ່ແມ່ນໄດ້ຍາມໃດກໍຊິທອດໄຂ່ ທອດໄຂ່ໄດ້ ຕ້ອງເອົາຫຼາຍໆເມນູເນາະ. ອັນນີ້ຄືເມນູງ່າຍໆ ເຊິ່ງວ່າບົນພື້ນຖານແລ້ວບ້ານເຈົ້ານີ້ມີຢູ່ແລ້ວ ແມ່ນບໍ່? ມີຢູ່ແລ້ວໄດ໋ນີ້ໄດ໋ ບ້ານເຈົ້າອາຫານແບບນີ້ນີ້ມີຢູ່ແລ້ວ ແຕ່ເຮັດບໍ່ເປັນ. ເຮັດບໍ່ເປັນແມ່ນບໍ່? ເຮັດບໍ່ ເຮັດບໍ່ຫຼາຍແບບນີ້ ເຮັດແຕ່ແບບວ່າ ນ້ອຍໆ ແກງອັນນີ້ແຫຼະ ມີແຕ່ແກງອັນນີ້ເລີຍ. ໂດຍ ອັນນັ້ນລະເຂົາເອີ້ນວ່າຂາດສານອາຫານ. ເຫັນບໍ່ ເວລາເຈົ້າເຮັດວຽກເຮັດງານລະ ຖ້າເຈົ້າເມື່ອຍ ເຈັບນັ້ນເຈັບນີ້ ແລ້ວໄປເປົ່າໄປປົວ. ອັນນີ້ກໍບໍ່ເຊື່ອກໍບໍ່ລົບຫຼູ່ ແຕ່ຄວາມໝາຍກໍຄື ຖ້າເຮົາກິນອາຫານແຊບໆນີ້ ເຮົາມີແຮງເດ້ນະ ແມ່ນບໍ່? ແມ່ນ. ເອົາມາ ເອົາມາໃສ່ ເອົາຕົວນີ້ມາ ເອົາແຕ່ອັນນັ້ນ ຢ່າໂທກມາເດີ ເອົາ ເຈົ້າຈັບເອົາ ເອົາ ນັ່ງລົງ ນັ່ງລົງມາຈັບໝົດຖ້ວຍ ນັ່ງລົງ. ໂອເຄ ຊິສອນນີ້ ເອົາລົງເລີຍ ລົງໝໍ້. ນັ້ນລະ ສອນວິທີການເພິ່ນ ລົງໄປ. ປົກກະຕິໃຫ້ມັນຟົດກ່ອນ ແຕ່ວ່າໃຈຮ້ອນ ເອົາລົງເລີຍ. ໂອເຄ ລົງໝົດ. ເຮົາຕົ້ມກ່ອນ ຕົ້ມແລ້ວເຮົາເຄັນເອົານ້ຳອັນນັ້ນມັນອອກເນາະ. ນີ້ ການທີ່ເຮົາຕົ້ມນີ້ກໍຄື ເຮົາເຄັນເອົານ້ຳຂົມໆມັນອອກກ່ອນເນາະ ໃຫ້ນ້ຳຂົມໆອອກ. ນີ້ ພໍ ແລ້ວເຮົາຈັ່ງຄ່ອຍຕັ້ງນີ້ກໍໄດ້. ໂອເຄ ນີ້ ບາງຄົນນີ້ ຖ້າເຈົ້າແກງ ຖ້າເຈົ້າຕົ້ມເລີຍບໍ່? ໂດຍ. ຕົ້ມແລ້ວແກງເລີຍ? ໂດຍ. ລອບດຽວເລີຍ? ໂດຍ. ແຕ່ອັນນີ້ອ້າຍຊິເຮັດແບບ ຢາກກິນຂົມ ຢາກກິນຂົມນັ້ນ. ແຕ່ອັນນີ້ເອົາລົດຂົມອອກຈັກໜ້ອຍເນາະ ຫຼັງຈາກນັ້ນເຮົາຈຶ່ງຄ່ອຍເອົາມາແກງເນາະ. ໄປທາງໃດ? ເລາະຫຼິ້ນບໍ່? ເອົາ ມາແລ້ວ ມາແລ້ວ ສອງສາວມາແລ້ວ ສາມສາວມາແລ້ວ. ເມນູອະລ່ອຍໆ ວັນນີ້ດຽວຈັດໃຫ້. ເມນູຖືວ່າເຮົາຕົ້ມຮຽບຮ້ອຍແລ້ວ ເອົາກັບຈອງມາ ເອົາຖອກລົງເລີຍ ເອົາຖອກລົງ ບໍ່ຕ້ອງຕັກກໍໄດ້ ຖອກຈັບກົ້ນ. ນັ້ນລະ ນີ້ຖອກລົງ ແລ້ວກໍກວດລົງບາດນີ້ ເອົານ້ຳໃສ່ ນີ້ຕັກນ້ຳນີ້ມາໃສ່ ໃສ່ກົ້ນຄົກ ເຂົາລົນ ເຂົາລົນກົ້ນຄົກ ຄ່ອຍ ນີ້ແຫຼະ ຄ່ອຍສອນນີ້ແຫຼະ. ພໍ ບາດນີ້ ມາ ບ່ວງ ບາດນີ້ ບ່ວງມາ ເຂົາລົນ ເຂົາລົນກົ້ນໝໍ້ຄ່ອຍໆ ຢ້ານມັນອັນນັ້ນ. ເຫັນບໍ່ ເປັນຈັ່ງໃດສີມັນບາດນີ້ ຄືຢູ່ບໍ່? ຄືບໍ່? ມັນກໍແນວນັ້ນແຫຼະບໍ່? ເຂົ້າເບືອ ເຂົ້າເບືອເດ້ຊະເນາະ ກໍໃສ່ນີ້ກ່ອນ. ໃຫ້ມັນຟົດຄັກໆ ແລ້ວເຮົາຈະເອົາໝາກເຂືອລົງ. ໝາກເຂືອ ເອົາ ໝາກເຂືອບໍ່? ໂຕມັນເປັນໃນໆນີ້ບໍ່? ໂດຍ. ຢ່າມັນເຮັດແນວໃດນີ້ ໂຕແກ່ໆນີ້ຈະເອົາອອກນີ້ ແບບນີ້ຊິບໍ່ເປັນອີ່ຫຼີນີ້. ເຮົາຄືເກົ່ານັ້ນລະ ກິນກໍໄດ້. ໂຕແກ່ຢ້ານ ຢ້ານມັນລົງທ້ອງບໍ່? ຢ້ານມັນຄາຢູ່ທ້ອງເນາະ. ຢ້ານ ບໍ່ຢ້ານຫັ້ນ ແຕ່ວ່າມັນ ຢ້ານມັນ ຢ້ານມັນນະອອກໜໍ່ຢູ່ທ້ອງ. ຢ້ານມັນອອກໜໍ່ຢູ່ທ້ອງ. ໃຜພາເວົ້າຢ້ານມັນອອກໜໍ່ຢູ່ທ້ອງ? ແກ້ວຕາ. ໃຜພາເວົ້າ? ມັນຊິອອກໃສ? ມັນບໍ່ອອກດອກຢູ່ທ້ອງນັ້ນ ມັນໄປອອກຢູ່ປ່າພຸ້ນແຫຼະ. ອອກຢູ່ໃຕ້ດິນ. ອອກຢູ່ປ່າຢູ່ດົງ ອອກຢູ່ດິນພຸ້ນແຫຼະ. ໂອມ ໂອມ ຢ້ານມັນຂົມ. ແລ້ວລະບໍ່ສ່ຽວ? ຍັງບໍ່? ເອົານີ້ໆໆ ມາເອົາໝາກອັນນີ້ໄປກິນນີ້ ເອົາມາ ອັນນະ ອັນນີ້ມາເອົາໝາກອັນນີ້ໄປກິນນີ້ ເຄີຍກິນນີ້ບໍ່ສ່ຽວນີ້? ນີ້ມາເບິ່ງນີ້. ຢ້ານນາຍຊ່າງບໍ່ເຄີຍກິນ. ໃຜທີ່ວ່າ ບໍ່ຕ້ອງເອົາອອກ ເອົາມານີ້ເລີຍ. ເອົາສ່ຽວ ມາເອົາ. ຄົນບ້ານໃນກິນບໍ່ໄດ້. ໃຜທີ່ວ່າ ຄົນນອກກິນໄດ້ ຄົນເຈົ້າກິນບໍ່ໄດ້ເນາະ. ເດ້ ໃຜທີ່ວ່າຢາກໄປຫ້ອງນ້ຳໄວໆກໍ ຫວານບໍ່? ເອີ ກໍລອງເບິ່ງ ເອົາຫາໝາກໃຫຍ່ໆສ່ຽວ. ໄຟ ມັນຍັງບໍ່ທັນສຸກຄັກ ທິດາໄດ້ຂຶ້ນໃຫ້ກິນນີ້ແຫຼະ ລອງເບິ່ງດູ. ໂອ້ ຫຼາຍອີ່ຫຼີຢູ່ໃນປ່ານະ ຫາຢາກສົ້ມ. ສົ້ມ ສົ້ມເນາະ. ກະເຮັດສົ້ມ ກໍພໍດີກິນ ພໍດີກິນຊ່ຳນີ້ນະ. ເອີ ໂຕນີ້ແຊບ ໂຕນີ້ນະ ມັນມີກົກ ຫຼາຍກົກຢູ່ນະ. ມາກເລີຍນະ ເຈົ້າເອີ້ນນະ. ໃຊ່ ຮະ ໄຊ ຮະ ກະໄລຊາຍ ເອົາໂຕສຸກໆ ກະໄລຊາຍ ກະໄລຊາຍ. ເອີ ກະໄລຊາຍ. ອ້າວ ກິນໂລດ ບໍ່ໄດ້ອຶດ ຢູ່ພຸ້ນ ບັດມັນສຸກໄປເອົາອີກ ມັນຫຼາຍ ເຍອະແຍະເລີຍ ບໍ່ໄດ້ອຶດເລີຍ. ມາ ພີ່ນ້ອງ ອັນນີ້ເຮົາຈຳເປັນເນາະ ທີ່ຈິງເຮົາບໍ່ໄດ້ຢາກໃສ່ຫຼາຍປານນີ້ເດ້ ແຕ່ວ່າ ໜຶ່ງ ຄົນງານເຮົາຫຼາຍ ສອງ ມາຕູ້ເຢັນເຮົາກໍຖືວ່າໄຟບໍ່ມາ ໄຟດັບເນາະ ເຮົາແກງໄວ້ເພື່ອມື້ອື່ນເລີຍໂຕນີ້ເນາະ ນາຍຊ່າງເນາະ. ແມ່ນ. ຄັນວ່າບໍ່ແຊບກໍຢ່າໂທດກັນເດີເນາະ ປະມານນີ້ ຈື່ໄວ້ເດີແກ້ວຕາ ສູດເຮັດກິນນີ້. ໂດຍ. ອ້າຍພາເຮັດນີ້ ເຫັນບໍ່ນີ້ ກິ່ນມັນຢາກຕຸງໆໜ້ອຍໜຶ່ງ ພໍດີເຂົ້າກັນເລີຍເນາະ. ເອີ ພໍດີເຂົ້າກັບນາຍຊ່າງເລີຍ. ເຂົ້າກັບນາຍຊ່າງເລີຍ ພໍດີມັນຕຸງໆເດ້. ເອົານີ້ເຮົາຕ້ອງຄົນໝໍ້ ຢ້ານມັນຕິດ ເຮົາໃສ່ເຂົ້າເບືອເດ້ ເຂົ້າໃຈ? ມະເຂືອໃສ່ບໍ່? ມະເຂືອນີ້ເອົາມາ ໃສ່ເລີຍ ມະເຂືອນີ້ຢ້ານມັນບໍ່ສຸກນີ້. ເອົາເຂົ້າມາເບິ່ງໃກ້ໆ ນາຍຊ່າງ. ໝາກເຜັດນີ້ເຮົາມາປິດມາໃສ່ອີກກໍໄດ້ ລູກໂດດນີ້ ຈັກ 10 ໝາກ ໝົດແລ້ວບໍ່? ຍັງ. ເອົາມາໃສ່ໂລດນີ້ ນີ້ມັນຍັງບໍ່ຫຼາຍນີ້. ນີ້ລະຂອງແທ້ນີ້ ປ້ອມຂອງແທ້ ສຸດຍອດເລີຍລະນີ້. ນາຍຊ່າງເຂົາກິນຫຼາຍເດ້ ຕີນເຕະ 3 ບາດກໍບໍ່ອອກ. ໂອ້ ອ່ະ ໃສ່ນີ້ແລ້ວໄປລ້າງ. ຫຼາຍປີເຕີບແລ້ວບໍ່ໄດ້ກິນ. ໂອເຄ. ຢູ່ປ່າບັກຫຼາຍໆ ຢູ່ຕົ້ນໄມ້ບໍ່ມີ ບໍ່ມີໃບເລີຍ ມີແຕ່ໝາກອັນນີ້. ເຫັດນີ້ເຮົາກໍເອົາລົງເລີຍເນາະ. ໂດຍ. ຜັກນີ້ຕົບທ້າຍຊະ ຜັກນີ້ມັນຊິສຸກງ່າຍຢູ່ ຜັກນີ້ ຍອດມັນຕົ້ນນີ້ແຫຼະ ຜັກນີ້. ນີ້ເຂົ້າມາໃນໃກ້ໆ ໃຫ້ທ່ານຜູ້ຊົມໄດ້ເຫັນນີ້. ໂອ້ ອັນນີ້ເຂົາແກງ ບໍ່ແມ່ນແກງທຳມະດາເດ້ນີ້ ແກງລວມມິດເນາະ. ເອົາເບິ່ງໃກ້ໆ ໃສ່ ແກງສະຫາຍ ນີ້ ເມນູພິເສດ. ອັນນີ້ເຂົາເອີ້ນວ່າແກງລວມມິດ. ໃຜໄດ້ກິນນີ້ຖືວ່າຕິດໃຈໂລດນີ້ ໃຫ້ມັນລະເບີດໂລດ ເອົາມາຫຼາຍໆໂລດ. ໂອ້ ນັ່ງກິນກັບເຂົ້ານ້ຳ ລູກໂດດ ນົວເຂົ້າ ແຊບແມ່ນບໍ່? ຖິ້ມທາງນັ້ນ. ເປັນຈັ່ງໃດ ຄືຢູ່ບໍ່ສີສັນ? ໜ້າຕາງາມ. ເອົາເດ້ ຄັກບໍ່? ຜັກເດ້ ຜັກຢູ່ຕູ້ເຢັນ. ຜັກຫຍັງ? ຜັກບົວ. ບໍ່ ບໍ່ ອັນນີ້ກໍໄດ້ ສົດໆ ໃສ່ເລີຍ. ເອີ ນີ້ລະ ອັນນີ້ຄື ລະເບີດ ໂຕເດັດເລີຍລະນີ້ເນາະ ລູກໂດດນີ້ໂຕເດັດເລີຍ ໂຕจี๊ດເລີຍພີ່ນ້ອງເອີຍ ໂຕນີ້. ເອົາ ໂອເຄ ບັດນີ້ເຮົາມີແຕ່ອັນນີ້ກວບໄວ້ກ່ອນ ລໍຖ້າໃຫ້ມັນໝໍ້ຟົດ. ເບິ່ງນາຍຊ່າງ ດຽວຈຶ່ງຊີມ. ອ້າວ ນາຍຊ່າງຈັດເລີຍ ຄືມັນແທ້ ມັນ ສຸດຍອດເລີຍເນາະ. ອ່ະ ເອົາໄວ້ໃຫ້ໜ່ອຍ ທິດາມີມົດກັດ ຊວນນາຍຊ່າງກິນສະບາຍ. ໂອເຄ. ເພິ່ນເກັບອັນ ອັນນີ້ໄດ໋ ຜູ້ຂຶ້ນໄດ໋ ປາຍປິດຜູ້ ບໍ່ແມ່ນທຳມະດາ. ປາຍ ເອົາໄປ ໃນລະຫວ່າງທີ່ລໍ ເຮົາເຂົ້າໄປເບິ່ງເຮືອນເຮົາ ປູເຂົ້າໄປທາງຜູ້ທາງໜ້າ ໃຫ້ນາຍຊ່າງຄົນນີ້ເດີ ເຈົ້າເດີ ເຈົ້ານາຍມັນສຸກຄົນ ໄປ ໄປ ໃສ ມາເບິ່ງດູ ຝີມື ຝີມື ປິດສຽງເພງ ສຽງພໍ່ໜ່ອຍນູນ. ໂອ້ໂຕ ພີ່ນ້ອງເອີຍ ແຕ່ວ່າຍັງມືດເນາະ. ຫ້ອງນີ້ແລ້ວແລ້ວບໍ່ ສຽງ? ຍັງບໍ່? ໂອ້ ຍັງທາງດ້ານນີ້ ນີ້. ໂອ້ ທາງນີ້ຍັງ ພີ່ນ້ອງເນາະ ນີ້. ໄວແຮງ. ໄວບໍ່? ໂດຍ. ໂຕ ຖືວ່າໄວເນາະທີມງານເນາະ. ອອກມານອກພີ້ບໍ່ເຫັນ ມືດຊື່ຢູ່. ເອົາ ມາຕື່ນເຕັ້ນຢູ່ນອກພີ້ມາ. ໄດ້ໂດນຫ້ອງກະເຕົາໆຢູ່ຈ້ະ. ອີຫຍັງກໍຫ້ອງກະເຕົາໆ? ຫ້ອງແບບວ່າ ຫ້ອງແບບໃດ? ອຸ່ນໆ ເອີ ຫ້ອງອຸ່ນໆ ຫ້ອງກະເຕົາໆ ອຸ່ນໆ ຫ້ອງອຸ່ນໆ ແບບວ່າເວລາຝົນຕົກແລ້ວບໍ່ໜາວ. ເອີ ບໍ່ໜາວ ບໍ່ມີລົມພັດເຂົ້າອີກເນາະ. ໂດຍ. ບໍ່ມີຝົນຟ້າອີກບັດນີ້ເນາະ. ໂດຍ. ຍາມໜາວກະລົມບໍ່ໄດ້ສອດປ່ອງ ບໍ່ໄດ້ຂຶ້ນສັງກະສີ ບໍ່ໄດ້ສອດເຂົ້າຝາຍ ແມ່ນນີ້ແມ່ນບໍ່? ບໍ່ມີແລ້ວເນາະ. ໂດຍ. ຄັກບໍ່? ໂດຍ. ຄັກ. ເອີ ເນາະ ແກ້ວຕາເດ້ ຖາມຄວາມຮູ້ສຶກ ບໍ່ນ້ອຍໃຈບໍ່? FC ຖາມມາວ່າບໍ່ໄດ້ຫ້ອງ ບໍ່ນ້ອຍໃຈບໍ່? ບໍ່. ດີໃຈ. ກໍມີແລ້ວ ມີແລ້ວເນາະ. ໂດຍ. ເອີ ຢູ່ນຳໃຜກໍໄດ້ເນາະ. ໂດຍ. ກໍອ້າຍນ້ອງຄືກັນ. ໂດຍ. ບໍ່ວ່າຫ້ອງເພິ່ນຫ້ອງໂຕ ສອງຫ້ອງນີ້ເປັນຫ້ອງຂອງແຕ່ເຈົ້າສາມຄົນ. ໂດຍ. ຢາກນອນຫ້ອງໃຜກໍໄດ້. ໂດຍ. ແຕ່ວ່າໄດ້ມີ FC ຫຼາຍໆຄົນຖາມມາວ່າ ອ້າວ ໃນອະນາຄົດເບື້ອງໜ້າ ຖ້າສົມມຸດວ່າສາມສາວເນາະ ເອົາຍ່າງອອກມາອີກໜ້ອຍໜຶ່ງ. ຖ້າວ່າສາມສາວ ເພິ່ນວ່າ ຖ້າວ່າສາມສາວວ່າສ້າງຄອບຄົວ ເຮືອນນີ້ຊິຕົກເປັນຂອງໃຜ ເພິ່ນວ່າເນາະ. ອັນນີ້ບ່າວຕຸກກະຍັງໃຫ້ຄຳຕອບບໍ່ໄດ້ເນາະ. ນ້ອງໆກໍຍັງບໍ່ຮູ້. ອັນນີ້ກໍຍັງບໍ່ຮູ້ຄືກັນ ແຕ່ວ່າໃນອະນາຄົດເບື້ອງໜ້າເນາະ ໃນນາມບ່າວຕຸກເອງກໍຄືຢາກໃຫ້ເປັນເຮືອນຂອງສາມສາວ ກໍລະນີແບບວ່າ ຖ້າສົມມຸດວ່າເນາະ ສາມສາວເນາະ ມີຄອບມີຄົວ ໄປຢູ່ນຳຄອບນຳຄົວ ຖ້າໄດ້ດີແລ້ວກໍດີໃຈນຳ. ໂດຍ. ແຕ່ຖ້າສົມມຸດວ່າຕໍ່ໜ້າອະນາຄົດໄປບໍ່ລອດ ບໍ່ມີບ່ອນຢູ່ ບໍ່ມີທີ່ພັກ ກໍມາຢູ່ບ່ອນເກົ່າ. ເອີ ຂ້ອຍກໍຄິດແບບນັ້ນ ເນາະ. ແມ່ນລະວ່າເຮືອນນີ້ເປັນເຮືອນຂອງເຈົ້າສາມຄົນ. ໂດຍ. ເນາະ ບໍ່ໃຫ້ວ່າໄດ້ວ່າ ເອົາມາຢູ່ເຮືອນລະ ຕ້ອງຍາດກັນ ຕ້ອງຖຽງກັນ ຕ້ອງຕີກັນ ຕົວະ ບໍ່ເອົາເດ້ ບໍ່ມັກເລີຍເນາະ. ເອີ ແຕ່ເຮົາ ສົມມຸດວ່າເຮົາໄປແລ້ວກະໄປຢູ່ກັບຄອບຄົວ ຖ້າສົມມຸດວ່າໄປແລ້ວ ໄປໃຫ້ສຸດແລ້ວ ຖ້າວ່າເຂົາບໍ່ດີ ວ່າງ່າຍໆຊະເນາະ ເຮົາກໍມາຢູ່ເຮືອນເຮົາແມ່ນບໍ່? ເຮົາກໍຍັງມີເຮືອນຢູ່. ເອີ ແຕ່ວ່າອັນນັ້ນເຮົາ ບ່າວຕຸກກໍບໍ່ເພິ່ງປະສົງໃຫ້ ອ້າຍກໍບໍ່ຢາກໃຫ້ເປັນແບບນັ້ນ. ຄວາມໝາຍຄືກໍຢາກໃຫ້ເຈົ້ານີ້ມີຄວາມສຸກ. ໂດຍ. ເພາະວ່າຖ້າເຈົ້ານີ້ກໍເສຍພໍ່ມາແລ້ວເນາະ ກໍຢາກໃຫ້ເຈົ້າມີຄວາມສຸກ ມີຄວາມ ເອົາງ່າຍໆຊະເນາະ ຢາກໃຫ້ເຈົ້ານີ້ແຫຼະຢູ່ພ້ອມໜ້າພ້ອມຕາກັນຈັ່ງຊີ້ແຫຼະເນາະ. ໃຜຊິມີຄອບມີຄົວກໍໄວ້ເປັນເລື່ອງອະນາຄົດຊະເນາະ. ໂດຍ. ທຸກມື້ນີ້ຂໍໃຫ້ມັນມີຄວາມສຸກ ຂໍໃຫ້ມີຄວາມສຸກ ໃນບ້ານຫຼັງນີ້ ໃນເຮືອນຫຼັງນີ້ກ່ອນເນາະ. ໂດຍ. ແນວນັ້ນໄດ໋ພີ່ນ້ອງ. ອະນາຄົດເຮົາຍັງບໍ່ຮູ້ ຍັງບໍ່ຮູ້ເນາະ ທາງໜ້າຍັງບໍ່ຮູ້ ແຕ່ທຸກວັນນີ້ມີຄວາມສຸກແລ້ວ ໄດ້ ມີຄວາມສຸກແລ້ວເນາະ. ໂດຍ. ດີໃຈ ອະນາຄົດທາງໜ້າ ຍັງບໍ່ຄິດຊ້ຳວ່າຢາກມີຄອບມີຄົວຊະເນາະ. ໂດຍ. ມີຄິດແຕ່ວ່າຢາກມີເຮືອນ ແລ້ວກໍຢາກເປີດຮ້ານແມ່ນບໍ່? ໂດຍ. ເອີ ຢາກຂາຍເຄື່ອງຂາຍຂອງນັ້ນເດ້ພີ່ນ້ອງເອີຍ. ເພາະວ່າທຸກມື້ນີ້ ຜູ້ຍິງທຸກມື້ນີ້ ບາງຄົນນີ້ເຂົາຄິດວ່າບໍ່ຈຳເປັນຕ້ອງມີຜົວ ຊັ້ນກໍເປັນໄປໄດ້ ເພາະວ່າເຂົາຄິດວ່າມີເງິນ ມີຜົວ ບາງເທື່ອທຸກເນາະ ຈັກອັນໃດນົມລູກ ຈັກອັນໃດນັ້ນໆນີ້ໆເນາະ ບາງເທື່ອຜົວໄປຫຼິ້ນຊູ້ຫຼິ້ນສາວກໍທຸກໃຈອີກ. ເຂົາກໍກິນກະທ່ອມ ຢາເຂົາຫຼິ້ນ. ໂອ້ ເຮົາກໍບໍ່ຮູ້ ເຫັນບໍ່ເນາະ ນ້ອງກໍເລີຍຢ້ານ ນ້ອງກໍເລີຍຢ້ານ ບໍ່ ກໍເລີຍແບບວ່າບໍ່ຢາກລົມໃຜວ່າຊັ້ນຊະ. ໂດຍ. ດີແລ້ວເນາະ ອັນນີ້ຫາເງິນຫາຄຳດີກວ່າມີເງິນ ຢາກກິນຫຍັງ ຢາກກິນຫຍັງຊື້ກິນເນາະ ໄດ້ກິນ ຢາກກິນຫຍັງໄດ້ກິນເນາະ ຖອນເງິນຖອນຄຳໄດ້ ຢາກໄດ້ຫຍັງຊື້ ເປັນຂອງເຈົ້າຂອງ ຢາກໄປທ່ຽວ ປິດຮ້ານໄປທ່ຽວເນາະ ແມ່ນລະວ່າ ໃຫ້ຕຸກພາໄປບໍ່ຍາກເນາະ. ອັນນີ້ຄືຄວາມສຸກຂອງນ້ອງໆ ຖືວ່າທີມງານສ້າງເຮັດມານີ້ດີ ໄວ ໄວ ທັງໄວທັງງາມ ໄວທັງງາມ. ໂດຍ. ໃກ້ຊິແລ້ວເດ້ ຫ້ອງວາສະໜາເນາະ ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວ ໃສ່ກະໂຫຼກໍແລ້ວ ໃສ່ກະໂຫຼກໍແລ້ວ ໃສ່ປູກະໂຫຼລຽບຮ້ອຍເນາະ ແຕ່ຫ້ອງທິດາແລ້ວ ຫ້ອງທິດາກໍຢາກ ຫ້ອງທິດາກັບ ຫ້ອງທິດາກັບບາງເທື່ອກໍມື້ອື່ນເນາະ ມື້ອື່ນມື້ຮື ຊິຄ່ອຍເຮັດໆໄປ ລຸ້ນໄປນຳກັນເນາະ. ໂດຍ. ເຫັນທີມງານສ້າງກໍພະຍາຍາມເຮັດສຸດຄວາມສາມາດ ໄວແລ້ວ ນີ້ກໍປູກເລີ່ມໄວ ຄັກເນາະ. ໂດຍ. ມື້ອື່ນກໍນີ້ແຫຼະ ມື້ອື່ນນີ້ເຈົ້າຊິໄດ້ເຫັນໂຕນີ້ເນາະ ເປັນຮູບເປັນຮ່າງເລີຍນີ້ ໂຕນີ້ໂຄງຫຼັງຄາອອກມາທາງໜ້ານີ້ ຕໍ່ມຸກອອກມານີ້ ເປັນຮູບເປັນຮ່າງຄັກໆເລີຍບັດນີ້ເນາະ. ງາມແລ້ວບັດນີ້ເນາະ. ໂດຍ. ໂອເຄ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍເດ້ເນາະ ຖືວ່າພາມາເບິ່ງອັບເດດ ເບິ່ງທາງດ້ານໜ້າຂອງເຮືອນນີ້ເນາະ ສາມສາວ ສາມໃບເຖົາເພິ່ນ ຖືວ່າເດີນທາງມາຮອດນີ້ກໍຖືວ່າສາມສາວເພິ່ນກໍມີຄວາມສຸກຫຼາຍ ບໍ່ຄິດບໍ່ຝັນວ່າຊິມີມື້ນີ້ ມື້ນີ້ເປັນມື້ທີ່ນ້ອງໆນັ້ນມີຄວາມສຸກ ແລະກະໂຊກດີທີ່ສຸດ ທີ່ວ່າໄດ້ມີບ່າວຕຸກເນາະ ມາຖ່າຍຄລິບ ແລ້ວກະເຮັດໃຫ້ຄລິບຂອງນ້ອງໆນີ້ໂດ່ງດັງ ແລ້ວເປັນທີ່ຮູ້ຈັກໃຫ້ FC ທັງພາຍໃນ ແລະກະຕ່າງປະເທດ ໂດຍສະເພາະຜູ້ໃຫຍ່ໃຈບຸນເນາະ ຄືຫຼວງຕາຈິວທີ່ເພິ່ນຊັບພອດສ້າງບ້ານຫຼັງນີ້ໃຫ້ນ້ອງໆໄດ້ມີຄວາມສຸກໃນໄວທີ່ຍັງເດັກນ້ອຍຢູ່ ທ່ານຜູ້ຊົມເນາະ ຕ້ອງຂໍຂອບບຸນຂອບຄຸນເພິ່ນຫຼາຍໆ. ອ້າວ ມື້ອື່ນເຮົາຈະມາເບິ່ງອັບເດດເບິ່ງອີກເນາະ. ໂດຍ. ໂອເຄ ໄປ ເຮົາໄປເບິ່ງອາຫານເຮົາອີກບັດນີ້ເນາະ. ໄປ. ໂອເຄ. ທິດາ ລອງຊີມເບິ່ງດູທິດາ ເປີດຝາໝໍ້ຂຶ້ນມາ. ອໍ ຫອມ ຕວດໆເລີຍ. ເປົ່າ ລອງຊີມເບິ່ງ ລົດຊາດຈະເປັນຍັງໄງ? ອະລ່ອຍ. ອະລ່ອຍບໍ່? ພໍດີແລ້ວບໍ່ ໂດຍ ຫຼືວ່າຕ້ອງຕື່ມຫຍັງອີກ? ແຊບ ແຊບ ແຊບແລ້ວ ພໍດີແລ້ວບໍ່? ພໍດີ. ຈື່ບໍ່ມື້ນີ້ ສູດອ້າຍບອກນີ້ຈື່ແລ້ວ. ໂອເຄ ເອົາ ແຊບ ແຊບ. ອັນນີ້ຄືເມນູທີ່ປະຕຸກເຮັດເນາະ ກໍຄືເມນູອ້ອມຫວາຍ ໃສ່ຄົບລົດເລີຍ. ມື້ໜ້າເຮັດເປັນບໍ່? ຮະ ເປັນບໍ່? ເປັນ. ເປັນບໍ່? ໂດຍ. ແຊບ ເປັນຫຍັງຊິບໍ່ແຊບ? ທາງນັ້ນກຳລັງເຮັດຫຍັງນະ? ທອດໄຂ່ບໍ່? ທອດໄຂ່. ໂອເຄ ຈັດເລີຍ. ໄຟເຮົາມາຢູ່ບໍ່ມື້ນີ້? ໂອ້ ໄຟມາເດ້ ເປີດໄຟເດີ. ມີແລ້ວ ຢູ່ຕູ້ເຢັນກໍມີແລ້ວ. ມີແລ້ວບໍ່? ມີແລ້ວ. ຈັ່ງໃດໃຫ້ທີມງານຊ່າງເປີດໄຟ. ອ້າວ ຈັດໄປ. ມັນຄ່ຳຈົນມືດ. ໂອເຄ ເຫັນບໍ່ນີ້? ຕອກລົງເລີຍ ເຂົ້າເຄິ່ງກາງນະ ກວດລົງ. ຢ່າຟ້າວ ຢ່າຟ້າວ. ໂອເຄ ເຫັນບໍ່? ຮູ້ບໍ່ເຮັດແນວໃດ? ແບບນີ້ ຂ້ອຍວ່າອ້າຍເຮັດໃຫ້ນ້ຳນີ້. ບໍ່ແມ່ນ ນີ້ ງ່າຍໆເລີຍ ເມນູງ່າຍໆ. ເອົາມາຈັບກ້ອງໃຫ້ອ້າຍ ມາຈັບ ມາຈັບນີ້ ຈັບນີ້ເດີ ນີ້ ເທື່ອໜ້າຈື່ເດີ ຢ່າຟ້າວ. ດຽວ ໂຕນີ້ມັນເປັນໝໍ້ ໂຕນີ້ຄືໂຕທີ່ສິ່ງທີ່ເຮົາເຮັດງ່າຍທີ່ສຸດ ງ່າຍທີ່ສຸດ. ໂຕນີ້ໃຫ້ຢູ່ໃນໃຈນີ້ເລີຍກໍໄດ້ ຫຼືເຮົາຊິເອົາອອກນີ້ກໍໄດ້ ຕົກລົງນີ້. ຍັງຢູ່ເນາະ ເຂົ້າມາໃກ້ໆກໍໄດ້ແກ້ວຕາ ໃຫ້ເຫັນໜ້າອ້າຍ ເຫັນໄຂ່. ໂອເຄ ໝໍ້ອັນນີ້ເປັນໝໍ້ທີ່ທອດງ່າຍທີ່ສຸດເດ້ນີ້. ຍັງທອດບໍ່ເປັນ. ງ່າຍທີ່ສຸດ ເພາະວ່ານີ້ເຫັນບໍ່ນີ້ ມັນສາມາດເຮັດຈັ່ງຊີ້ກໍໄດ້. ໂອ້ ໜ້າຕາໜ້າກິນ. ໃສ່ລູກໂດດນຳບໍ່ນີ້? ໃສ່ລູກໂດດ. ໂດດໃສ່ບໍ່? ໃສ່. ໃສ່ເນາະ ໃສ່. ທິດາໃສ່ແລ້ວ. ວັບ ເດ້ ເຫັນບໍ່ ເປັນແຜ່ນຄັກບໍ່ ແກ້ວຕາ? ຄັກ ຄັກຫຼາຍ. ສີສັນ ຄືເມນູທອດໄຂ່ເຮົາ. ເປັນແຜ່ນຄັກບໍ່? ຄັກ. ຄັກເນາະ. ຂ້ອຍມັກກິນທອດໄຂ່. ຈະມາກິນທອດໄຂ່ບໍ່? ໂດຍ. ກິນທອດໄຂ່ຈະມີແຮງ. ງາມບໍ່? ເຮັດສອງຈານນີ້ເນາະ. ພໍແລ້ວ. ເດ້ ເສຍດາຍຖ່ານ. ໄດ້ ຈານ. ເອົາສອງຈານເນາະ ແບ່ງເຄິ່ງເລີຍ. ນີ້ວິທີແບ່ງໄຂ່ເດີ ແລກເດ້ ເດ້ ຈານໜຶ່ງ ຈານນັ້ນ ປຶບ ໂອເຄ. ຊີມເບິ່ງ ເປັນຈັ່ງໃດ? ມັນກໍຢາກມືດໆ ໜ້ອຍໜຶ່ງເນາະພີ່ນ້ອງ. ໂອເຄບໍ່? ໂອເຄ ໂອເຄເນາະ. ເປົ່ານີ້ເດີ. ບໍ່ຕ້ອງເປົ່າ ກິນເລີຍ. ລອງຊິໄປລ້າງ ໄດ້ເລື່ອງບໍ່? ລູກໂດດແຮງໂພດ ລູກໂດດແຮງໂພດ. ໂອເຄ ອ້າວ ກິນບັດນີ້ເນາະ ເພາະວ່າຊ່າງອຸ້ມເພິ່ນຍັງບໍ່ທັນແລ້ວວຽກ ລະໃຫ້ເລີຍສາມສາວກິນກ່ອນໂລດ ເພາະວ່າສາມສາວເພິ່ນຫິວເຂົ້າແຮງແລ້ວ ເພິ່ນເຮັດວຽກເນາະ. ຫິວແຮງ. ນີ້ເມນູທີ່ເພິ່ນກິນມື້ນີ້ເນາະ ນີ້ມີສອງເມນູ ຈັດການໄປເລີຍ ສາມສາວ. ມາເດີ FC ມາເດີ ມາ ກິນເຂົ້າກິນນ້ຳ ກິນເຂົ້ານຳນ້ອງໆ ເພາະວ່າເພິ່ນກໍຕ້ອງໄດ້ເຂົ້າເມືອບ້ານອີກ ມັນຄ່ຳມັນມືດເນາະ. ກໍຕ້ອງຂອບອົກຂອບໃຈນ້ອງໆ ເພິ່ນທີ່ວ່າມາຊ່ວຍບ່າວຕຸກເຮັດສຸດຝີມືເລີຍມື້ນີ້ ທັງມາຊ່ວຍເນາະ ແລ້ວກໍທັງໄດ້ກິນພ້ອມເນາະ. ຄັນທຽບໃສ່ວ່າຢູ່ເຮືອນເພິ່ນກໍບໍ່ແມ່ນພະມາດດອກ ກະແຈ່ວໝາກເຜັດເນາະ ກິນກະເຮັດແນວໃດມັນຊິມີເຫື່ອມີແຮງໄປເຮັດວຽກຈັ່ງຊັ້ນ ແມ່ນບໍ່? ໂດຍ. ກໍຕ້ອງກິນອາຫານນຳນັ້ນແຫຼະເວົ້າ. ກິນເຂົ້າແລ້ວກໍພາກັນເມືອເຮືອນເມືອຊານເນາະ. ອາບນ້ຳອາບໃນໝົດແລ້ວບໍ່? ແລ້ວລະເນາະ. ແລ້ວ ອາບແລ້ວ. ໂອເຄ ເອົາ ກໍຊິປະມານນີ້ພີ່ນ້ອງເນາະ. ສາມສາວເພິ່ນກໍກິນເຂົ້າກິນນ້ຳ ແລ້ວກໍຊິໄດ້ເດີນທາງກັບເມືອນອນ. ມື້ອື່ນຄັນບໍ່ໄດ້ໄປວຽກທາງໃດລະ ມາເດີ. ໂດຍ. ມາຊ່ວຍທີມງານສ້າງເນາະ ຮ່ອນແຮ່ຮ່ອນຊາຍ ພໍໄດ້ເປັນກຳລັງໃຈ ບໍ່ໄດ້ຕັ້ງໃຈໃຫ້ເຮັດກະເດຍກະດໍດອກ. ໂດຍ. ໃຫ້ກຳລັງໃຈ ຈັ່ງໄດ້ຢູ່ໄວເນາະ ຄັນຢາກຢູ່ໄວ. ໂດຍ ຢາກຢູ່ໄວ. ໂອເຄ ນີ້ແຫຼະພີ່ນ້ອງ. ມັນບໍ່ໄດ້ຫຼາຍເທື່ອເຕີມ ແນວນັ້ນລະ. ໂອເຄ ມີເຕີມເລີຍເນາະ. ແບບນີ້ໂລດ ອາຫານຕ້ອງຈັ່ງຊີ້ ຂອງແທ້ ຂອງແທ້ ກິນຕ້ອງມີແຮງ ມີເຫື່ອມີແຮງແດ່ ແລ້ວວ່າອາຫານແບບບ້ານໆ ຕ້ອງໄດ້ສົດນ້ຳນຳ. ນີ້ແມ່ນຫຍັງນີ້? ຮະ? ໜໍ່ຫຍັງນັ້ນ? ນັ້ນແຫຼະ ໜໍ່ຫວາຍນະ. ໜໍ່ຫວາຍນະ. ຫວາຍເລີຍນະ. ເຂົາປູກຫຼາຍວ່າຫວາຍນີ້. ຍ່າງໄຟເອົາ ກໍພໍໄດ້ກິນຢູ່. ນັ້ນແຫຼະ ຈັ່ງວ່າໂຕນີ້ປານີ້ຍ່າງໄຟເອົາ ຍ່າງໄຟປະໄວ້ ມື້ອື່ນກໍໄດ້ກິນແລ້ວແຫຼະ ຍ່າງໄຟ. ລູກໂລດນີ້ສະຫຼາຍແທ້ບັດນີ້. ຫື? ລູກໂລດນີ້. ເອົ້າ ສັວມັນ ແບບນີ້ຍັງ ນີ້ແລ້ວຄັກນີ້ ອາຫານແລງມື້ນີ້ຖືວ່າສຸດຍອດແລ້ວເດ້ມື້ນີ້ເດ້. ມື້ວານແກງປີ ມື້ນີ້ອ້ອມສາລະພັດເລີຍ ຫາເຫັດຫາ ຄັ້ງແລກ ຢ່າວ່າແລ້ວຄັ້ງແລກນີ້ ຫຼາຍແລ້ວ. ມາພີ່ນ້ອງເອີຍ ກິນເຂົ້ານຳກັນ ສາມສາວນຳເພິ່ນກິນ ເພິ່ນເມືອປະແລ້ວ. ເຮົາແຫຼະ ຈັ່ງຊີ້ແຫຼະ ອາຫານບ້ານເຮົາ ກິນແລ້ວກັບເຂົ້າພໍ່ເຖົ້ານີ້ແຫຼະ ກິນແລ້ວເຮົາກໍນອນນີ້ແຫຼະພີ່ນ້ອງ. ອັນນີ້ຄືບ່ອນນອນໄດ໋ນີ້ ບ່າວຕຸກມາຕິດຕາມນີ້ ຢູ່ນີ້ເລີຍ ກັບທີມງານສ້າງ. ກິນເຂົ້າກິນນ້ຳກັນເດີພີ່ນ້ອງທ່ານຜູ້ຊົມເດີ ມາກິນເຂົ້າກິນນ້ຳນຳກັນ. ຫຼັງຈາກນັ້ນເຮົາຈຶ່ງຊິນອນ ບ່າວຕຸກກໍບໍ່ໄດ້ນອນດອກ ຕັດຄລິບຕໍ່ຍາວອີກ ຈົນຮອດເດິກພຸ້ນແຫຼະ ຈົນຮອດ 4 ທຸ່ມ 5 ທຸ່ມພຸ້ນແຫຼະເນາະ ຈຶ່ງຊິໄດ້ນອນ. ແຕ່ມື້ນີ້ກໍໄດ້ເຮັດ ຈະກິນ ຫຼືວ່າໂຊຝີມືປັນທີມງານສ້າງເຮົາກິນ ເພາະວ່າເພິ່ນບໍ່ມີເວລາ ເພິ່ນກຳລັງເລັ່ງວຽກເລັ່ງງານຊ່ວງນີ້. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີຊື່ນໃຈເຫຼືອລົ້ນ ເທີຊື່ທິດາສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນ ແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ